ສຳລັບວັນນີ້ຕູບັງກະຊິມາແນະນຳວິທີການແກ້ບັນຫາຜູ້ໃດທີ່ວ່າປິ່ນອັນບັດເຊີນແລ້ວມັນອອກອັນຫຼວງປີນຫັ້ນນະເນາະ. ຍົກຕົວຢ່າງວ່າຕູບັງຊິອັນໃຫ້ເບິ່ງອັນໂຕ A ກັບໂຕ B ເນາະ, ໂຕນີ້ຈະເປັນ A ໂຕນີ້ຈະເປັນ B ເນາະ. ຕູບັງຈະລອງສອງອັນ ສອງບັດໂຕນີ້, ໂຕນີ້ກໍເປັນບັດອັນ ບັດເຊີນວ່າຊັ້ນຊະ. ຕູບັງກະຊິອັນ ເອົາບັດເຊີນໃສ່ເຂົ້າໄປ, ເອົາບັດເຊີນໃສ່ເຂົ້າໄປສອງບັດປະມານນີ້. ວິທີການແກ້ບັນຫາມັນນະ, ຍົກຕົວຢ່າງວ່າເຮົາສັ່ງປິ່ນອອກມາແບບນີ້, ປິ່ນອອກມາແລ້ວກະປິ່ນແບບນີ້ເນາະ. ປິ່ນອອກມາແບບນີ້ນະ ຊິໃຫ້ເບິ່ງ. ແລ້ວກະເຮົາສັ່ງປິ່ນແບບນີ້ນະ ນີ້ ສັ່ງປິ່ນອອກມາເລີຍ. ບັດນີ້ເຮົາມາເບິ່ງເນາະ ບັນຫາທີ່ວ່າຫຼາຍຄົນເພິ່ນອັນຖາມເຂົ້າມາ. ນີ້ ຫຼາຍຄົນເຂົາຖາມເຂົ້າມາວ່າ ມັນອອກຫຼວງປີນ ແທນທີ່ມັນຊິອອກອັນບັດເຊີນຢູ່ທາງເທິງພີ້ ແຕ່ວ່າມັນອອກຫຼວງປີນມາແບບນີ້ນະ. ຫຼາຍຄົນອັນຖາມເຂົ້າມາແບບນີ້ເນາະ. ວັນນີ້ຕູບັງຊິມາແນະນຳວິທີການແກ້ນະ, ວິທີການແກ້ນະ ເຮົາຕ້ອງແກ້ແບບນີ້ນະ. ໜຶ່ງ ຕອນເວລາທີ່ວ່າເຮົາສັ່ງປິ່ນນັ້ນນະ ຄລິກເຂົ້າໄປຢູ່ໃນ Office ແລ້ວກະສັ່ງປິ່ນປົກກະຕິ ແລ້ວກະມາເບິ່ງອັນທາງຫຼັງພີ້ເນາະ, ທາງຫຼັງພີ້ ນີ້ໆໆ ຢູ່ຈຸດທາງຫຼັງພີ້ ຄລິກເຂົ້າໄປເລີຍ ແລ້ວກະມາທີ່ ເຮົາຕ້ອງໄປຊອກອັນສາມ ເຮົາຕ້ອງໄປຊອກອັນໂຕທີສາມ ໂຕທີສາມນີ້ເນາະ. ຖ້າຫາກວ່າເປັນເຄື່ອງປິ່ນອັນລຸ້ນໃດກະແລ້ວແຕ່ ເຮົາຕ້ອງໄປຊອກ ຫຼືວ່າເຮົາຈະຊອກໂຕທີໜຶ່ງ ໂຕທີສອງເບິ່ງກ່ອນເນາະ. ມັນບໍ່ມີ ເຮົາກໍໄປໂຕທີສາມ ແຕ່ວ່າສ່ວນຫຼາຍຈະຢູ່ໂຕທີສາມ. ໃຫ້ໄປຫາຢູ່ທີ່ອັນ ມັນຈະມີອັນ 180 ນີ້ນະ ໃຫ້ໝາຍຕິກບ່ອນນີ້ເນາະ. ຖ້າຫາກວ່າບາງລຸ້ນບາງເຄື່ອງມັນຈະມີດ້ານລຸ່ມພີ້ ຢູ່ບ່ອນໃດກໍແລ້ວແຕ່ ໃຫ້ເຮົາໄປຫາບ່ອນ 180 ອົງສາເລີຍນະ. ຕູບັງຊິໝາຍຕິກບ່ອນນີ້ເນາະ, ໝາຍຕິກບ່ອນນີ້ ແລ້ວກະລົງໄປໂອເຄ ແລ້ວກະສັ່ງປິ່ນເລີຍບັດນີ້ນະ, ແລ້ວກະສັ່ງປິ່ນໂອເຄນີ້ເລີຍ. ແລ້ວກະມາເບິ່ງຜົນງານຢູ່ພີ້ເນາະ ວ່າມັນຈະອອກມາຖືກລວງບໍ່. ບ່ອນນີ້ລະເນາະ ຫຼາຍຄົນອັນເຂົາຕິດບ່ອນນີ້ ແລ້ວກະເຂົາຈະຖາມບ່ອນນີ້ເດ້ ມັນຈະຢູ່ຖືກລວງແບບນີ້ເດ້ ມັນຈະຢູ່ຖືກລວງແບບນີ້. ໂຕນີ້ກໍເປັນວິທີການແກ້ບັນຫານະ ຕູບັງຊິມາແນະນຳວິທີການແກ້ບັນຫາທີ່ວ່າມັນອອກຫຼວງປີນນີ້ນະ. ກະຊິມີແຕ່ສ່ຳນີ້. ສຳລັບຜູ້ໃດທີ່ວ່າມີບັນຫາໃດຢາກຖາມ ກະສາມາດຖາມເພີ່ມຕື່ມໄດ້ເນາະ ທາງຄອມເມັນ. ໂອເຄ ຂໍຂອບໃຈ.